ຊ່ວງນີ້ຍາມຝົນ ລູກຄ້າຈັດລົດໂຟວິນມາໃຫ້ລັວໆເນາະ. ຄັນນີ້ມາໃໝ່ເປັນໂຕໂຍຕ້າຟໍຈູເນີ ປີ 2007 ເນາະ ເກຍໂອໂຕ້ໂຟວິນ. ດຽວສະພາບໂດຍລວມເປັນຈັ່ງໃດ ເຮົາໄປເບິ່ງກັນ. ຈັດໄປ. ໂຕໂຍຕ້າຄັນນີ້ລູກຄ້າລາຄາ 21,800 ເນາະ ໄດ້ປີ 2007 ເກຍໂອໂຕ້ໂຟວິນ ລູກຄ້າ ຫູຕາງາມໆເນາະ ເອົາໄວ້ເດີນທາງເນາະ ບໍ່ວ່າຈະຍາມຝົນ ຂຶ້ນເໜືອລົງໃຕ້ ຄັນນີ້ສະດວກແນ່ນອນລູກຄ້າ. ເຫັນບໍ່ ໄຟໜ້າສອງໜ່ວຍງາມໆ ມີເລດມາໃຫ້ຄົບ ລໍ້ແມັກໄດ້ມາເປັນລໍ້ແມັກແຊມແລ້ວຮຽບຮ້ອຍລູກຄ້າ ສະຕິກເກີງາມໆເລີຍເນາະ. ມາ ເຂົ້າມາເບິ່ງໃກ້ໆເລີຍ ນີ້ ພາຍໃນສວຍງາມເນາະ ຕັບໂລ້ເດີມລູກຄ້າ ດ້ວຍຄວາມວ່າເປັນລົດໃຊ້ເດີມຢູ່ແລ້ວເນາະ ບໍ່ແຕກບໍ່ແຫງ ບໍ່ໄລ່ ບໍ່ຫວ່າຍບໍ່ລາຍລູກຄ້າ. ແຜງປະຕູຍັງສວຍໆງາມໆເນາະ ແຜງປະຕູບອກໄດ້ເລີຍວ່າງາມທັງສີ່ບານເລີຍລູກຄ້າ. ນີ້ເຫັນບໍ່ ເບາະເດີມເນາະ ເຮົາສະປາມາໃຫ້ຮຽບຮ້ອຍແລ້ວ ຖືວ່າສວຍງາມເລີຍ. ດ້ານຫຼັງເນາະ ກວ້າງຂວາງແນ່ນອນ ດ້ວຍຄວາມວ່າເປັນຄັນໃຫຍ່ເນາະ SUV ເນາະ ໃສ່ເຄື່ອງໃສ່ຂອງໄດ້ຫຼາຍ. ຄັນເຮົາບໍ່ມີເຄື່ອງມີຂອງ ມີຄົນນັ່ງ ກໍສາມາດເອົາເບາະລົງໄດ້ອີກສອງແຖວ ໄວ້ເດີນທາງເລີຍ. ນີ້ ປ້າຍງາມໆ ເປັນນະຄອນຫຼວງເປັນທີ່ຮຽບຮ້ອຍແລ້ວ. ສວຍງາມແນ່ນອນເນາະ ເພດານຍັງສວຍໆເລີຍ. ເບິ່ງ ເຮົາຂຶ້ນນັ່ງໃຫ້ເບິ່ງ ນີ້ ນັ່ງກໍສະບາຍແນ່ນອນລູກຄ້າ ພັບເບາະອີງເບາະໄດ້ຫຼາກຫຼາຍເນາະ. ດ້ວຍຄວາມວ່າເປັນ SUV ຂະໜາດໃຫຍ່ເນາະ ເພດານກໍສູງ ບ່ອນນັ່ງກໍກວ້າງ ບໍ່ອຶດອັດ ບໍ່ແອອັດເນາະ ເດີນທາງກໍຄ່ອນຂ້າງສະດວກເລີຍ. ເບິ່ງຂ້າງໜ້າໄປນຳກັນ. ເອົາໄວ້ເດີນທາງ ຫຼືວ່າໃຊ້ໃນເມືອງກໍໂອເຄລູກຄ້າ. SUV ເນາະ ເປັນຟໍຈູເນີ ມັນຢູ່ຂະໜາດກາງເລີຍ ຈະນ້ອຍກວ່າປາໂດ ນ້ອຍກວ່າແລນຄຣູເຊີເນາະ ແຕ່ວ່າຂີ່ສະດວກຄືກັນ. ຄັນນີ້ກິໂລແມັດຢູ່ 145,000 ກິໂລລູກຄ້າ. ດຽວສະຕາດເຄື່ອງໃຫ້ເບິ່ງ ນີ້ ເກຍໂອໂຕ້ເນາະ ຕົວນີ້ໂຟວິນ ຕົວນີ້ເປັນປຸ່ມປັບແອຫຼັງ ແອຫຼັງຈະຢູ່ແຖວສຸດທ້າຍເນາະ. ຈໍເພິ່ນປ່ຽນໃໝ່ມາໃຫ້ຮຽບຮ້ອຍແລ້ວ ມີບລູທູດເນາະ ສາມາດຕໍ່ຟັງເພງເບິ່ງຫຍັງໄດ້. ຕົວນີ້ກໍສາມາດປັບປ່ຽນໂໝດ ເຮົາເບິ່ງວ່ານ້ຳມັນເຮົາໄປໄດ້ເທົ່າໃດເນາະ. ຕົວນີ້ນ້ຳມັນມີຢູ່ຂີດໜຶ່ງເນາະ ໄປໄດ້ຢູ່ 200 ຫຼັກລູກຄ້າ. ດຽວເຮົາໄຂເບິ່ງຫ້ອງເຄື່ອງ. ຄັນນີ້ເປັນເຄື່ອງ 1KD ເນາະ ເຄື່ອງ 3000 ຊີຊີ. ໝໍ້ໄຟໃໝ່ ເຄື່ອງເດີມ 3000 ຊີຊີ ຖືວ່າແຮງເຫຼືອລົ້ນແລ້ວລູກຄ້າ. ດຽວເຮົາໄປເທສໄດຣຟ໌ຂີ່ລອງນຳກັນ. ພວກໂຟວິນຕ່າງໆເນາະ ຖືວ່າໃຊ້ງານໄດ້ປົກກະຕິໝົດທຸກຢ່າງເດີລູກຄ້າເດີ. ລະບົບແອ ລະບົບໄຟເນາະ ຫາຍຫ່ວງ. ຜູ້ໃດມັກແຕ່ງເນາະ ເອົາໄປໃສ່ລໍ້ ເຮັດເປັນອອຟໂລດ ໃສ່ອອນນິງ ໃສ່ຫຼັງຄາ ຖືວ່າເທ່ເລີຍ. ໄດ້ເກຍໂອໂຕ້ອີກ ແລ້ວທີ່ສຳຄັນກໍຄືເປັນລົດໃຊ້ເດີມເນາະ ອອກສູນລາວບ້ານເຮົາເລີຍ. ໄປຖອກໄປໄທ ທາງຮ້ານເຮົາເຮັດເອກະສານໃຫ້ຄົບເນາະ ປ່ຽນຊື່ ປ່ຽນພວກເຕັກນິກຄ່າທາງປະກັນໄພ ເຮົາໃສ່ໃຫ້ຄົບ ແລ້ວກໍປຶ້ມໄປໄທເນາະ ໄປໄທ ໄປຫວຽດ ໄປຈີນ ແລ້ວແຕ່ສະດວກເລີຍ. ດຽວເຮົາແລ່ນໃຫ້ເບິ່ງເນາະ. ເຫັນບໍ່ ພ້ອມລາຍຊື່ເລີຍ ບໍ່ມີບັນຫາເນາະ. ກິໂລແມັດ 140,000 ຢຽບແປັບດຽວເນາະ 60 70 80. ເນັ້ນໜັກກໍຄືວ່າມາຂັບລອງຕົວຈິງອີກບາດໜຶ່ງ ເພື່ອໃຫ້ເຂົ້າໃຈຟີລເນາະ ຄວາມຮູ້ສຶກວ່າ ເພາະລົດມືສອງເນາະ ງາມແຕ່ລະຄົນ ດີແຕ່ລະຄົນບໍ່ຄືກັນ. ແຕ່ສຳລັບເຮົາ ເຮົາລອງມານີ້ຖືວ່າໂອເຄແລ້ວ ລົດຄັນນີ້ເນາະ. ບວກກັບລາຄາບໍ່ແຮງຫຼາຍ ລາຄາມີແຕ່ 21,000 ປາຍ ເປັນເງິນລາວບ້ານເຮົາ ເງິນກີບກໍໜ້າຈະ 400 ປາຍໆ. ຊື້ໄດ້ທັງເງິນສົດ ເງິນຜ່ອນເນາະ ເທີນກໍໄດ້. ມີລົດຫຍັງຢາກເຂົ້າມາແລກມາປ່ຽນກັນ ລົມກັນໄດ້ເນາະ. ປະພວງມາໄລຖືວ່າຂີ່ໄດ້ເລີຍ ສະບາຍ. ຫຼືວ່າ ວ່າລູກຄ້າທ່ານໃດເນາະ ມັກແນວໃດເຂົ້າມາລົມກັນໄດ້ ມີເງື່ອນໄຂໃນການຊື້ການຈ່າຍ ຫຼືວ່າມີແບບໃດເຂົ້າມາລົມກັນກ່ອນເນາະ. ມັກລົດແລ້ວເຮົາຊອກຫາເງື່ອນໄຂທີ່ມັນຖືກຕ້ອງນຳກັນໄດ້ ທີ່ມັນໄປນຳກັນໄດ້ເນາະ. ແອເຢັນຈຽບ ເອົາຜ່ອນລົງເພື່ອບໍ່ໃຫ້ສຽງແອລົບກວນ. ຊື້ນຳເຮົາເນາະ ພວກຂອງເຫຼວຕ່າງໆ ເຮົາປ່ຽນມາໃຫ້ຄົບໝົດ ນ້ຳມັນເຄື່ອງບໍ ໝໍ້ກອງບໍ ກອງແອ ກອງອາກາດ ຖືວ່າໄລ່ໃໝ່ໃຫ້ເລີຍເນາະ. ເລື່ອງເອກະສານກໍຄືເຮົາວ່າຫັ້ນ ຖືວ່າໃສ່ໃຫ້ຄົບໝົດທຸກຢ່າງເນາະ ຊື້ໄປມີແຕ່ຂີ່ຢ່າງດຽວ. ຕົວນີ້ຖືກໂມງລົດຕິດ 4 ໂມງຍັງຕອນນີ້. ຕົວນີ້ກໍເປັນປຸ່ມບອກພວກນ້ຳມັນເນາະ ວ່າໄປໄດ້ຈັກໂລ ສາມາດປ່ຽນໄດ້. ເບິ່ງອົງສາຂ້າງນອກຈັກອົງສາ ແລ້ວກໍມີໂມງ. ດຽວຈອດໜ້າຮ້ານເນາະ ຖ່າຍກາງແຈ້ງໃຫ້ເບິ່ງ ເບິ່ງວ່າສີສັນຊິສວຍງາມສ່ຳໃດລົດຄັນນີ້. ມາເບິ່ງນຳກັນ. ສີສັນເນາະ ແນ່ນອນເນາະ ລົດປີ 2006 ຕາມອາຍຸການໃຊ້ງານເນາະ ມີເກັບຕາມການໃຊ້ງານເນາະ ຂູດຫວ້າຍບໍ່ວ່າກັນ ຖືວ່າເຮົາເກັບມາໃຫ້ຮຽບຮ້ອຍແລ້ວ. ທ່ານໃດຊື້ໄປມີແຕ່ໃຊ້ຢ່າງດຽວເນາະ. ພວກລະບົບໄຟຕ່າງໆເນາະ ເຮົາເກັບຄືນ ເຮົາເບິ່ງລະອຽດໃຫ້ຮຽບຮ້ອຍແລ້ວ. ລົດຄັນນີ້ເຮົາຈອດຢູ່ສາຂາບ້ານໜອງພະຍາ ລູກຄ້າ ຕໍ່ໜ້າບິກຊີເນາະ ຕໍ່ໜ້າວັດທະນາ ຫຼືວ່າໜອງພະຍາ ຕິດກັບຮ່ອມ 11 ໄກໄປໄກມາ ມາລອງເບິ່ງໄດ້. ໃຜພາຄົນມາຊື້ເນາະ ເຮົາມີຄ່າແນະນຳໃຫ້ ຄັນໜຶ່ງເລີ່ມຕົ້ນຢູ່ 5 ລ້ານກີບ ລູກຄ້າ ຖືວ່າສາມາດເຂົ້າມາລົມກັນໄດ້ເນາະ ຕໍ່ລາຄາລົມກັນໄດ້ ຂັບລອງຂີ່ໄດ້ທຸກຢ່າງ ລູກຄ້າເນາະ. ໃຜສົນໃຈເນາະ ໄກໄປໄກມາ ມາເບິ່ງນຳກັນໄດ້ເລີຍ ບ້ານໜອງພະຍາ ໂຕໂຍຕ້າ ຟໍຈູນເນີແຊມເນາະ ຮ້ານຂາຍລົດບຸນເພັງ ລູກຄ້າ.